ເອົາ ພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ ເພີ່ມເຕີມມື້ນີ້ ພີ່ນ້ອງເອີຍ. ດຽວຊິມາອັບເດດເບິ່ງເຮືອນຜູ້ຊ່ວຍຊ່າງພຸດກ່ອນເນາະ ຕອນບັນຍາກາດຄ່ຳໆ ພີ່ນ້ອງເອີຍ 4 ໂມງ 5 ໂມງແລ້ວເນາະ ຕອນນີ້ກໍໄດ້ ນ້ອງຫຼ້າກໍໄດ້ ພີ່ນ້ອງເອີຍ. ຫຼັງຈາກມາແຕ່ໄຮ່ແຕ່ນາ ພີ່ນ້ອງເອີຍ ໄປ ຈັ່ງໃດກໍ ພີ່ນ້ອງເອີຍເນາະ ກ່ອນອື່ນກໍໄດ້ເນາະ ລີ້ນພັນເດ້ ພີ່ນ້ອງເອີຍ. ເອົາ ກ່ອນອື່ນກໍໄດ້ ພີ່ນ້ອງເອີຍ ກ່ອນຊິເຂົ້າມາເບິ່ງຄລິບກໍໄດ້ເນາະ ຝາກກົດໄລກົດແຊ ພີ່ນ້ອງເອີຍ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ທາງນ້ອງຫຼ້າເດີ ພີ່ນ້ອງເດີ ຖ່າຍຄລິບຕໍ່ໆໄປ ພີ່ນ້ອງເອີຍ. ໄປ ບັດນີ້ດຽວໄປເບິ່ງນຳກັນ ພີ່ນ້ອງເອີຍ ບັນຍາກາດເຮືອນຜູ້ຊ່ວຍຊ່າງພຸດ ມີຫຍັງແດ່ຄືບໜ້າມື້ນີ້ເນາະ. ນ້ອງຫຼ້າກໍໄດ້ມື້ມາ ມື້ບໍ່ມາ ພີ່ນ້ອງເອີຍ ມື້ໃດວ່າງໆກໍຊິມາຖ່າຍຢູ່ເນາະ ຄືແບບນີ້ແຫຼະ ພີ່ນ້ອງເອີຍ. ເລີກມາແຕ່ໄຮ່ແຕ່ນາກໍໄດ້ກັບມາຖ່າຍໃຫ້ເບິ່ງ ແຕ່ວ່າເພິ່ນຍັງເຮັດວຽກເຮັດງານກໍໄດ້ເນາະ. ນີ້ຄືວ່າເພິ່ນຈັກຊິເຮັດບໍ່ເຮັດ ພີ່ນ້ອງເອີຍ ໄດ້ຍິນສຽງປາກເພິ່ນຢູ່ອຶມອຳຢູ່ເນາະ. ເມື່ອກີ້ຍັງໄດ້ຍິນສຽງສະຫວັນຢູ່ ຈັກວ່າເພິ່ນເລີກງານແລ້ວບໍ່ຈັກ ພີ່ນ້ອງເອີຍ. ໄປ ຈັ່ງໃດກໍດຽວເຂົ້າໄປເບິ່ງນຳກັນ ພີ່ນ້ອງເນາະ ບາດນີ້. ໂຕ ພີ່ນ້ອງເອີຍ ເຊັດ ເພິ່ນຢູ່ຢູ່ບໍ່ ພີ່ນ້ອງ ແມ່ນໄປບໍ່ລະບໍ່ຈັກ. ຍັງຢູ່ ຍັງຢູ່ເນາະ. ໄປ ພີ່ນ້ອງເອີຍ ໂຕ ຄືວ່າເຫັນຄືບໜ້າຫຼາຍຢ່າງຢູ່ໄດ໋ເນາະ ເນຍ ຫຼັງຈາກທີ່ແນມເບິ່ງນີ້ ຈັກວ່າພື້ນເຮືອນກໍເທແລ້ວຈັກ ພີ່ນ້ອງເອີຍ. ໂອ້ ໂຕ ນ້ອງຫຼ້າກໍໄດ້ ກໍໄລ່ແປເຂົ້າຄອກເມື່ອກີ້ນີ້ ພີ່ນ້ອງເອີຍ. ອໍ ຕິໂຕ ປູກປູນເພິ່ນ ເຂົ້າມາເຮືອນ ເຂົ້າມາເຈົ້າຂອງກໍໄດ້ ພີ່ນ້ອງເອີຍ. ໂອ້ ສະບາຍດີຊ່າງພຸດ. ອໍ ສະບາຍດີຜູ້ຊ່ວຍ. ໂດຍ ສະບາຍດີທັງພໍ່ນຳ ພີ່ນ້ອງເອີຍ. ຊວນກັນໂຊກັນຫຍັງ ມາມາ ຮະ ແມ່ນບໍ່? ເທພື້ນເທຫຍັງ. ໂອ້ ເທແລ້ວລະ. ເທໄດ້ນັ້ນລະ. ໂຕ ພີ່ນ້ອງເອີຍ. ເຊົ້ານີ້ຫ້ອງໜຶ່ງ. ເທມື້ລະຫ້ອງບໍ່? ກໍແມ່ນແຫຼະ. ຕອນແລກວັນນີ້ມັນຍັງຄ່ຳແດ່ ລະເອົາສອງຫ້ອງ. ຍັງບໍ່ໄຫວຫັ້ນນາ. ໂດຍ ໂດຍ ພີ່ນ້ອງເອີຍ. ໂອ້ ເພິ່ນເທພື້ນແລ້ວໄດ໋ ພີ່ນ້ອງເນາະ ອັນນີ້. ຮະ? ໂອ້ ກ່ຽວ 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 ພີ່ນ້ອງເອີຍ. ໂອ້ ໂຕ ດຽວເນາະ ເຮັດຊ່ວງໃດ ຍັງບໍ່ກໍ່ປິດບໍ່ບ່ອນນີ້? ປິດໄດ໋. ຮະ? ປິດແລ້ວເນາະ. ຄິດວ່າປ່ອຍໂລ່ງໄປຊີ້ເລີຍ ປິດແລ້ວເນາະ. ຕອນນີ້ກໍ່ປິດອີກ ພີ່ນ້ອງເອີຍ. ປິດແລ້ວ ປິດຄາແລ້ວຕັ້ງວົງກົບໃສ່. ໃຫຍ່ຂຶ້ນແລ້ວບາດນີ້ເນາະ ເຮືອນເພິ່ນ ພີ່ນ້ອງເອີຍ. ກະໃຫຍ່ກວ່າເກົ່າແລ້ວບາດນີ້ ທັງພໍ່ເອີຍ. ໃຫຍ່ຂຶ້ນແລ້ວເນາະ. ໂອ້ ເນາະ ກໍເອົາມາ ກໍເອົາມາຢູ່ ສ່ຳໃດບາດນີ້ ສ່ຳຊິກວ້າງໄດ໋ເຮືອນເນາະ. ເຮືອນຄົວນີ້ ນ້ອງຫຼ້າຍັງຈົ່ມຢູ່ເນາະ ຍັງຊິ ຈົນຊິສ່ຳເຮືອນໃຫຍ່ພຸ້ນ. ໂອ້ ໂທ້ ຄັກເລີຍ ຍັງບໍ່ເລີຍ ຄັກໆໆ ງາມແລ້ວນະ ພີ່ນ້ອງເອີຍ. ງາມແລ້ວ ງາມແລ້ວ. ເຮັດອີ່ຫຍັງແດ່ມື້ນີ້ ເທພື້ນກັບກໍ່ບໍ່? ກໍ່ຕົວນີ້ແຫຼະ ຕັ້ງວົງກົບ. ເທຄານມານີ້. ຂ້ອຍຄິດວ່າເຈົ້າເລີກງານແລ້ວໄດ໋ເນາະ ເຂົ້າມາສ່ອງເບິ່ງກໍໄດ້ ພີ່ນ້ອງເອີຍ. ເນາະ ຄ່ຳບໍ່ໄດ້ ມື້ໃດກໍຄ່ຳ ຄ່ຳແຫຼະ. 5 ໂມງແລງແລ້ວນີ້ກໍໄດ້ ນ້ອງເອີຍ. ເປັນເອົາແປເຂົ້າຄອກແລ້ວເນາະ. ໂອ້ 4 ໂມງ 5 ໂມງແລ້ວເນາະ ໄລ່ເຂົ້າຄອກແລ້ວເນາະ. ເນາະ. ເຮັດກັບຜູ້ໃດຈັ່ງພຸດ? ນີ້ແຫຼະ ຜູ້ຊ່ວຍເພິ່ນນີ້ແຫຼະ. ຜູ້ຊ່ວຍເພິ່ນນີ້ບໍ່? ລູກນ້ອງບໍ່ໄດ້ມາຊ່ອຍແລ້ວເນາະ. ມາຄືກັນເພິ່ນກະ ມາບໍ່? ເພິ່ນກໍມື້ມາມື້ບໍ່ມາແລ້ວເນາະ ລາວກໍໄດ້ ກ່ຽວເຂົ້າກ່ຽວນ້ຳ. ກ່ຽວເຂົ້າກ່ຽວນ້ຳ ເພິ່ນກໍຊ່ອຍ. ໂທ້ ເມືອງຊະລາແຫຼະ ຕອນນີ້ກໍເນາະ ກ່ຽວເຂົ້າແລ້ວຫວາ. ກໍກ່ຽວຄູ່ມື້ແຫຼະ ຂ້ອຍກໍໄດ້ ຍັງບໍ່ແລ້ວຢູ່ ຍັງ ໂອ້ຍ ອີກຫຼາຍມື້ຢູ່ດອກ. ອັນນີ້ຍັງບໍ່ທັນໄດ້ກ່ຽວເນາະ ເວລາກໍຍັງບໍ່ທັນໄດ້ກ່ຽວເນາະ. ເຂົ້ານານສຸກເນາະ. ແມ່ນ ໃສ່ເຂົ້າງານບໍ່ ຈັ່ງບຸດ? ງານກໍແມ່ນ ກາງນ້ອງລະ. ກາງບໍ່? ແມ່ນ ຍັງບໍ່ທັນໄດ້ກ່ຽວ. ທາງນາຂ້ອຍຈົນຊິຫງອຍພຸ້ນລະ ມັນລົງພຸ້ນລະ ຕົ້ນມັນຈົນຫ້າວພຸ້ນລະນະ. ຫາກເຂົ້າບໍ່ງາມທົ່ງນັ້ນ ໂອ້ຍ ບໍ່ແມ່ນ ເລັມໄປ ຢ່າມັນເຂົ້າໜ້ອຍຫຼາຍກໍເລັມເອົາ. ແຕ່ ປີແຕ່ລະຢ່າງມັນບໍ່ຕ່າງກັນເນາະ. ປີໃດໄດ້ກໍໄດ້. ແມ່ນນັ້ນແຫຼະ. ຂະໜາດໄດ້ກໍຍັງບໍ່ກຸ້ມກິນເນາະ. ຫຼາຍຄົນເນາະ. ບໍ່ເກີນ 2 ເດືອນ. ໂອ້ຍ ເດືອນໜຶ່ງ ຫຼາຍ ເດືອນກໍໝົດແລ້ວ. ຫຼາຍຄົນຄືນ້ອງຫຼ້າ ເຮົາແຮງເຕັກແຫຼະ 10 ກວ່າຄົນ ກໍໝົດແລ້ວ. 10 ກວ່າຄົນ ພຸ້ນ ໄດ້ບໍ່ 4 ມື້ 5 ມື້ເນາະ. ສີນີ້ ຈັກສອບ ສະຫຼຸບຂອງເຂົ້ານ້ອງຈ້ອຍວະ? 16 ສອບ. ແນ່ ຂ້ອຍວ່າລະ 16 ສອບ ຂ້ອຍນັບນະຫັ້ນ. 16 ສອບ. 16 ສອບ ໃຊ້ບໍ່ເດືອນກວ່າ. ນັ້ນແຫຼະ ປະມານນັ້ນແຫຼະ. ມັນຫຼາຍຄົນເນາະ. ຫຼາຍຄົນ ໄດ້ 10 ກວ່າຄົນວ່າ ແຕ່ເຮົາກໍໄດ້. ກິນນຳກັນບໍ່? ນຳກັນບໍ່ໄດ້ແຫຼະ. ກິນນຳກັນແຫຼະເນາະ. ສ່ຳມື້ດຽວແລ້ວເນາະ. ກິນນຳກັນ. ເຮືອນນ້ອງຈ້ອຍນຳບໍ່? ເອົາໄວ້. ເຮືອນນ້ອງຈ້ອຍກໍເອົາໄວ້ ພຸ້ນກໍເອົາໄວ້ ເອົາໄວ້ເຮືອນນ້ອງຈ້ອຍນະເຄິ່ງໜຶ່ງ ເອົາເມືອພຸ້ນເຄິ່ງໜຶ່ງ. ຄາບໜຶ່ງ 5-6 ໂລແລ້ວເຈົ້າ. ເພື່ອຊິເມືອຕາກ. ອ້າວ ທາງພຸ້ນກໍຊິ ເຫັນອີ່ແມ່ຕາກຢູ່ເດ້ ຕັກອອກສະແຍງຕາກຢູ່ ມັນຍັງບໍ່ທັນແຫ້ງ ຕາກໄວ້ແລ້ວກໍຊິເອົາໄປສີວ່າມື້ອື່ນ ເພາະວ່າເຂົ້າທາງນັ້ນຍັງທັນໄດ້ແລ້ວເດ້ ເອົາແຕ່ກິນກ່ອນແຫຼະເນາະ. ອ້າວ ເຮັດຈັ່ງໃດ? ຍາມເຂົ້າເນາະ. ໂອ້ ໂອທີ ສະບາຍດີ ເປັນຈັ່ງໃດໂອທີ? ຮຽນໄດ້ໂຕຫຍັງແດ່ລະ ໂອທີ? ໄດ້ຫຍັງແດ່ ບອກອ້າຍແມ່. ໄດ້ຢູ່ບໍ່ ກໍໄກ່ຫາ? ໄດ້ແລ້ວ ໄດ້ຢູ່ ເອີ ແລ້ວກໍໄກ່ ຮຽນເອົາແລ້ວເນາະ. ພີ່ນ້ອງເອີຍ ໂອ້ ເຮືອນເພິ່ນ ບໍ່ກຸ້ມກິນ ເດືອນໜຶ່ງ 2 ເດືອນກໍໝົດແລ້ວ. ມີວົງກົບສອງອັນເນາະນີ້ເນາະ. ໂອ້ ໂຕນີ້ເອົາເຊັດໄມ້ຫຍັງໂຕນີ້ ເອົາທາງອອກຊື່ນີ້. ອັນນີ້ແຫຼະນີ້ ຫາກອກນ້ຳ ໃສ່ກອກນອກກອກນ້ຳນີ້ແຫຼະ. ໂຕນັ້ນຊິເປັນຫ້ອງນ້ຳໂຕນັ້ນເນາະ. ນ້ຳ ແມ່ນ. ເພາະວ່າເພິ່ນຊິກໍ່ປິດຢູ່ນີ້ເດ້ພີ່ນ້ອງເອີຍ. ໂດຍ. ປິດໂຕນີ້ ໂຕໃຫຍ່ນີ້ປິດເລີຍ. ແມ່ນ. ກໍ່ປິດແລ້ວກໍຊິໂບກແລ້ວບາດນີ້ເນາະ ທາງພຸ້ນ ພີ່ນ້ອງເອີຍ. ໝູ່ກ່ຽວເຂົ້າຈະແຊວລາວເຮັດເຮືອນລາວ. ກ່ຽວເຂົ້າກໍບໍ່ຫຼາຍນ້ອງຫຼ້າເອີຍ ກ່ຽວກໍບໍ່ ໄດ້ແຕ່ລະປີຈັກສອບ? ຮະ? ປີໃດອັນຄົນດີຄົນສົ່ງກໍໄດ້ 20 ປາຍ 30 ໃສ່ກະປຸກຢ່າງນັ້ນ. ເພາະວ່າອັນນັ້ນອັນນີ້ເນາະ. ແມ່ນ ເພາະວ່ານາເພິ່ນເປັນນາໂນນພີ່ນ້ອງ ນາຜູ້ຊ່ວຍ. ແມ່ນ. ນາໂນນເດ້ ນາໂນນ ນາດົງຢູ່ປ່າເນາະ. ເອີ ຍັງຄາຍຈຸເຈົ້ານາໂນນ ຂ້ອຍນາໂຄກ ຂີ້ດິນແຫ້ງເປິງໆ ນາຕອນນັ້ນກໍເລັມເອົາໄປຊື່ ຜູ້ຊ່ວຍ ພຽງນາແຂ້ງນັ້ນແຫຼະ ກໍເຂົ້າເລັມໄປ ຊື່ເນາະ. ຢ້ານເປັນທົ່ງນີ້ເນາະ ແມ່ເຂົ້າ ທົ່ງນີ້ ເອີ ແມ່ມາຫອມແຮມອັນນີ້ແຫຼະ ເລັມໄປ ໄດ້ມັດໜຶ່ງເພິ່ນວ່າ. ເອີ ໄຮ່ໜຶ່ງ ໂອ້ຍ ໄດ້ບໍ່ຫ້າມັດ ຄັນຊິຮອດສອງສາມມັດ ສອງສາມມັດຕອກ ພີ່ນ້ອງເອີຍ ເບິດແຫຼະ. ດຽວມາເລາະເບິ່ງກ່ອນພີ່ນ້ອງເນາະ. ປາໂຕ ໂອ້ ຊື້ລົດໃໝ່ບໍ່ນີ້ຫະ? ອໍ ໂຕ ເທົ່າໃດລໍ້ຄູ່ມື້ນີ້ ຄົນສວຍ ເທົ່າໃດລໍ້ຄູ່ມື້ນີ້ຫະ ຊື້ໃໝ່ນີ້? 400,000 ອັນນັ້ນ 350,000 ເພິ່ນບອກ. ອໍ 300,000 ປາຍແລ້ວເນາະ. ແມ່ນ ຂຶ້ນຮອດ 300,000 ແລ້ວພີ່ນ້ອງເອີຍ. ໂລລະ 300,000. ມາບ້ານເຮົາແຫຼະ ເພິ່ນລະເອົານຳ 50,000 ຄ່ານ້ຳມັນ ຢູ່ຮ້ານຫວຽດໄດ໋ນີ້ນະ. ຮ້ານແມ່ຫວຽດແມ່ແກ້ວນະ. ໂດຍ ເປັນຈັ່ງໃດເນາະ ເດ້ ເປັນງານກໍ່ ໂອ້ ຊ່າງຝົນຍັງຕັດໄມ້ເຮັດແບບເທຄານບໍ່ ຊ່າງຝົນ? ແມ່ນ. ເອີ ເພິ່ນຊິເທອີກໄດ໋ພີ່ນ້ອງເອີຍເນາະ. ໂອ້ ຫຼາຍຂັ້ນຕອນເທດີເນາະ. ສ່ຳນີ້ຕ້ອງເທແລ້ວເນາະ ບໍ່ຊ່ວຍ ຊ່າງຝົນ. ທາງສາມໝູ່ມັນນັ້ນແຫຼະພີ່ນ້ອງເອີຍ. ໃຫ້ເພື່ອມັນແໜ້ນໜາເນາະ ເຮືອນເຈົ້າຂອງ ເຮັດງາມກໍໄດ້ງາມ ເຮັດຂີ້ຮ້າຍກໍໄດ້ຂີ້ຮ້າຍ. ສູ້ໄປນີ້ແຫຼະ. ໂຍເນາະ. ເພິ່ນກໍດີໃຈນຳເດ້ ເພິ່ນອັນນັ້ນເນາະ. ໂດຍ. ເຮົາເອົາເຫື່ອເອົາແຮງກໍຊິເຮັດບໍ່ໄດ້ບໍ່ ຫັ້ນແຫຼະ. ເຮັດເອົາ ຕ້ອງສູ້ເນາະ. ໂດຍ. ອັນຜູ້ສູ້ ຜູ້ສູ້ນຳບໍ່? ບໍ່ຢາກ ບໍ່ສູ້ ບໍ່ຢາກສູ້ ບໍ່ຊ່ວຍລະວະ. ບໍ່ສູ້ ບໍ່ແພ້ແລ້ວ ຈະມຸດເປັນຜູ້ຊາຍເນາະ. ໂອ້ຍ ໃຄຊິວ່າລົງນວມກໍບໍ່ແຮງເນາະ. ແມ່ນ. ລົງນວມກໍລອງເບິ່ງນະ ບາດ. ເອີ ເປັນຈັ່ງໃດ ໄດ້ອັນພິສັງກິນຕອນແລງນີ້ບໍ່ ຜູ້ຊ່ວຍ? ໃຫ້ຫຍັງກິນ? ໂອທີ ຕົ້ມໄຂ່ ຕົ້ມໄຂ່ ສອງໝາກ. ນີ້ ຕົ້ມໄຂ່. ໂອ້ຍ ເອົາໂລດ ເອົາໂລດ. ແກງໜໍ່ໄມ້ແຕ່ຕອນທ່ຽງ. ເອີ. ມື້ນັ້ນເອີ້ນນ້ອງດາວກິນແກງຫຍັງ? ກິນແກງກົບ ໃສ່ເຫັດນາງຟ້າ ແລ້ວກໍ ອໍ ມື້ນັ້ນໄປຕີໃຊ່ບໍ່ນີ້ ເອີ້ນບໍ່ໄດ້ຍິນນະ. ເພິ່ນເວົ້າວ່າເພິ່ນຄຸຍກັນກັບແມ່ ບັດນີ້ເພິ່ນມາເອີ້ນເຈົ້າວ່າ ບໍ່ໄດ້ຍິນອີກ ເອີ້ນນະ ສາວຈ້ອຍກໍບໍ່ໄດ້ຍິນ ສະໝໍຢູ່. ໃຜກໍບໍ່ໄດ້ຍິນ ເອີ້ນໃຜກໍບໍ່ໄດ້ຍິນ. ເພິ່ນອອກເຮືອນນອກແລ້ວນີ້. ໂອ້ ນ້ອງຈ້ອຍລາວອອກໄປນາພຸ້ນ. ແມ່ນ. ນອນຢູ່ນາເດ້ ນ້ອງຈ້ອຍ ນ້ອງຈ້ອຍ. ໄດ້ນີ້ໄດ້. ເອີ ຈະນອນນີ້ຈະບໍ່ເນາະ. ໂອ້ຍ ນອນຢູ່ນາສອງມື້ສາມມື້ລະ. ຄືນນີ້ກໍແມ່ນ ເອົາລະ ເພາະວ່າໄປທາງນີ້ເດ້ວ່າ ຈົ່ມຢູ່ໄດ໋. ເຂົານອນຢູ່ນາເບິດ. ມາຖາມພຸດເພິ່ນ ນ້ອງຈ້ອຍໄປທາງໃດເດ້? ເອີ ລູກມາຫຼຽວຫັ້ນ ຫຼຽວ. ມັນບໍ່ໄດ້ຖາມແຕ່ທາງລາວ ຄັນຖາມທາງລາວກໍຊິຮູ້ຢູ່ດອກ. ແຕ່ເກົ່າອັນ ແມ່ນຫຍັງ ນ້ອງວີກັບບ່າວຊົງນອນໄດ້ ແມ່ບໍ່ໃຫ້ນອນ ເພາະວ່ານ້ອງວີກໍອັນນີ້ແລ້ວນະ ທ້ອງມັນໃຫຍ່ຂຶ້ນໃຫຍ່ຂຶ້ນແລ້ວ ທ້ອງປຸ້ງແລ້ວ. ມັນໜາວເດ້ ນອນຢູ່ເຮືອນ. ມີແຕ່ນ້ອງຖ້ວຍກັບອັນນີ້ໄປນອນ ນ້ອງຖ້ວຍກັບນ້ອງຈ້ອຍນອນຢູ່ພຸ້ນ. ມີແຕ່ຂ້ອຍນະຢູ່ເຮືອນຜູ້ດຽວຂ້ອຍນະ. ເອີ ຫາຍາກ ໄປທາງໃດໝົດວະ? ຂ້ອຍຢູ່ເຮືອນຜູ້ດຽວ ໂອ້ຍ 6 ໂມງ 7 ໂມງຂ້ອຍຢາກຫຼັບແລ້ວບໍ່ຈັກ ຂ້ອຍນອນແລ້ວ. ເຫັນແຕ່ນ້ອງ ເມື່ອຍເນາະ ກິນເຂົ້າກິນນ້ຳນອນແລ້ວ. ໂອ້ ມີແຕ່ນ້ອງດາວຄົນໃດນອນແລ້ວ ນອນແລ້ວນະເນາະ. ຫຼັບໃຜຫຼັບມັນນະ ຄ່ຳມາລະ ຫຼັບສ່ຳຕາຍ. ໂອ້ຍເນາະ ພີ່ນ້ອງ ແຫຼະ ນ້ອງລະ ເຮັດແນວໃດຈະດູກັນ. ໂຍ ແນວມັນແຫຼະເນາະ ຂ້ອຍແຮງຈະກ່ຽວຫຼາຍໆຢູ່ ຢາກໄດ້ນາຫຼາຍໆຢູ່. ຕອນກ່ຽວມັນມ່ວນແທ້ ໄດ້ເຂົ້ານະ. ໂອ້ ເສຍດາຍແຕ່ເຂົ້າບໍ່ງາມຫຍັງຫວາ. ເອີ ເທື່ອປີໜ້າໃສ່ປຸຍເອົາ ນ້ອງຈ້ອຍກໍຊິປັບປຸງໃໝ່ກໍໄດ້ຫຼາຍດອກປີໜ້າ. ເອີ ປີໜ້ານີ້ ປາດຄັນປາດຫຍັງອັນນີ້ ຄືວ່າຄັນກໍຂາດ ຂ້ອຍເຫັນໃນຄລິບ. ຍຸຕິແລ້ວ ເອີ ຍຸຕິແລ້ວ ຂອງອັນນັ້ນ ພວກເຂົາມາເຮັດຕ້ອນກໍໄດ້ ເຂົາມາເຮັດຕ້ອນແລ້ວ ອັນນັ້ນນະບໍ່ສວຍ. ຂ້ອຍເຮັດບ່ອນລະບາຍນ້ຳໄປແລ້ວ ເຂົາເຈົ້າໄປອັດ ອັດແລ້ວໃຫ້ນ້ຳມັນໄຫຼລົງໄປໃສ່ຕ້ອນເພິ່ນເບິດຫັ້ນນະ. ໂອ້ ຄັນມັນເລີຍຂາດບາດນີ້. ແມ່ນ ຊັ້ນມັນກໍຢູ່ງາມກວ່ານັ້ນແຫຼະ. ປີແລກ ປີທຳອິດມັນກໍໄດ້ໜ້ອຍໄປນັ້ນແຫຼະ. ເອີ ຢ່າມັນ ກໍອີງຕາມຄົນພາອາກາດເຮົາ. ໂດຍ ປີໜ້າກໍໃສ່ປຸຍໃສ່ຫຍັງກໍ ໂອ້ ປີນີ້ກໍໃສ່ປຸຍຫຼາຍຢູ່ໄດ໋ ນານ້ອງຈ້ອຍກໍໄດ້ ສອບໜຶ່ງໄດ້ສາມໄຮ່ນັ້ນນະ. ບໍ່ ໂອ້ໂຫ ສອບໜຶ່ງໄດ້ສາມໄຮ່ນານັ້ນນະ. ໂອ້ໂຫ ເຫັນນາຂ້ອຍແຕັກ ເອົາມາແນ່ ມາຫອມແຮມວ່າຕິວ່າມັນບໍ່ງາມ ບໍ່ງາມເນາະ ຕົວເອງບໍ່ໄດ້ໃສ່ປຸຍເວີຍ ບໍ່ມີເງິນຊື້ ຜູ້ຊ່ວຍເອີຍ. ຂ້ອຍຊິວ່າບໍ່ໃສ່ບໍ່ເຮັດຫຍັງດອກ ບໍ່ມີເງິນຊື້ເນາະ. ເອີ ເຂົາວ່າຊິໃສ່ເບິດຄູ່ໄຮ່ກໍຢູ່ເນາະ. ຄືຊ່າງຜູ້ນີ້ມາຫາເກັບຂີ້ໝູພຸ້ນແຫຼ້ວ ຈັກຊິເອົາໄປໃສ່ຂີ້ໝູກໍໄດ້ໝູ. ເອົາໃສ່ຕະກ້າເດ້. ຮະ? ໃສ່ຕະກ້າແລ້ວກໍໃສ່ຂີ້ງົວແດ່. ຮະ? ເກັບ ເກັບ ບອກເຂົາເວົ້າຢູ່ ຄັນວ່າອັນນັ້ນໄດ້ຍິນໄດ້ສຽງ ມາແລ້ວ ມາແບບ ມາເອົາໂທລະສັບ ເດ້ ໄດ້ບໍ່ ຕ້ອງໄດ້ຍິນສຽງແລ້ວ ໄດ້ຍິນສຽງ ລົມຢູ່ກັບຄືນນີ້ກັບພໍ່ຊ່າງພູດເພິ່ນ. ຂ້ອຍລຸກມາສອງເທື່ອ ເພິ່ນຖາມນີ້ຫາ ໄປທາງໃດເດ້ ເພິ່ນຖາມບໍ່ຈັກທາງເຂົ້າເຮືອນນະ. ຫຼ້າ ຫຼ້າເຂົ້າໄດ້ເຂົ້າເຮືອນ ຖາມຫາເດ້. ເອີ ກໍນັ່ງຢູ່ຂ້າງນອກຫັ້ນແຫຼະເນາະ ລືມກຸນແຈບໍ່ຈັກ ຊິເຂົ້າບໍ່ໄດ້ນະ ເຂົ້າບໍ່ໄດ້ບໍ່ ຍັງຊິເຂົ້າເຮືອນ ມັນເຂົ້າເຮືອນບໍ່ໄດ້ ບໍ່ ບໍ່ ບໍ່ລະ ຖາມເບິ່ງ ຢ່າຊົນແມ່ລາວ ນີ້ ຖ້າພໍ່ປີນເຂົ້າ ນີ້ ຖາມພໍ່ເພິ່ນວ່າປີນເຂົ້າ ໃຜສະຫຼອກເຮືອນເນາະ. ເຮັດ ບໍ່ ບໍ່ໄດ້ເຮັດສຽງເພິ່ນເນາະ ເພິ່ນ ບໍ່ ຫຼຽວໄປຢູ່ຊ່ອງເທື່ອກໍລຸກ ເປັນຈັ່ງໃດເດ ຊ່ອງເບິ່ງຈັງພຸ້ນຊະ. ໂອ້ຍ ນ້ອງຈ້ອຍນະ ມັນໄປທາງໃດເດ ບໍ່ຮູ້ວ່ານອນນາເນາະ ຊວນໄປນອນຢູ່ນາ ເຝົ້າເຂົ້າຢູ່ນາ. ເອີ ເພິ່ນບໍ່ບອກເລີຍເນາະ. ນ້ອງຖ້ວຍ ນ້ອງຈ້ອຍນອນຢູ່ພຸ້ນ ທາງພີ້ກໍເຝົ້າເຮືອນຢູ່ທາງພີ້ ນອນເບິ່ງແບ້ທາງພີ້ກໍໄດ້ ເຝົ້າແບ້ພະນະ ຫຍັງຫັ້ນແຫຼະ ໜາວເນາະ ເພິ່ນກໍນອນແລ້ວ. ໂອ້ ຫຼັບແລ້ວເນາະ. ມັນ ຄັນບໍ່ແມ່ນເຮັດໃສ່ໂມງໃສ່ເວລາ ເມື່ອຍລະພໍນະ. ເອີ ເພາະວ່າມັນບໍ່ໄດ້ແມ່ນຄົນງານເນາະ. ແມ່ນແລ້ວ ຕະຫຼອດ ອີງຕາມເຮັດ ບໍ່ມີໃຜຄຸມ ຄຸມໄດ້ຜູ້ຊ່ວຍ ມາເປັນເຈົ້ານາຍເອງເນາະ ເຈົ້ານາຍຜູ້ຊ່ວຍ ຜູ້ນີ້ບໍ່ ເອົາກໍເນາະ ກັນພອຍໃກ້ໆເນາະ ອູ້ບໍ່ໄດ້ເນາະ ກັນພອຍຟາດເດ້ເນາະ ເອົາກັນພອຍວັດເດ້ເນາະ ມີຄຸມເນາະ ຢ່າ ເອີ ຢ່າມັນ ໂອ້ ກັນພອຍຟາດເດ້ ເມື່ອຍກະເຊົ້າກ່ອນ ວ່າຈະໝູນ ເພິ່ນວ່າ ເອົ້າ ເອີ ແລງໆ ວັນນີ້ຊ່ຳນີ້ຍັງພາກັນເທກຶມເລີຍ ຊ່ຳນີ້ໄດ໋ ແມ່ນ ໂອ້ຍ ມື້ວານນີ້ຂ້ອຍວັດຢູ່ພຸ້ນ ເບິ່ງເຂົ້າ ປັ່ນເຂົ້າ ມາແຕ່ເຈົ້າກັບນ້ອງຈ້ອຍຢູ່ ໄປທາງໃດດີ ຄິດວ່າຊິເອີ້ນໃສ່ຫັ້ນແຫຼະ ບໍ່ເຫັນ ໂອ້ຍ ນ້ອງຍາກໍມິດ ເພິ່ນວ່າມາແຕ່ເຮັດວຽກແລ້ວກໍນອນແລ້ວເນາະ. ເອີ ໄປຫຼິ້ນນຳເພິ່ນຄູ່ຄືນ ຂ້ອຍກໍໄດ້ ປະມານ 7 ໂມງ 8 ໂມງ ແລ້ວກໍມານອນ. ແມ່ນ ແຖວນີ້ຂ້ອຍກໍເຫັນຢູ່ ແຕ່ລົດແລ່ນຫຍັງ ໂອ້ ເພິ່ນໄປຫຼິ້ນ ຍັງຫຼິ້ນນຳກັນຢູ່ຫັ້ນຄູ່ມື້ ຄູ່ມື້ກັບນ້ອງດາວກໍໄດ້. ພໍແລ້ວ ເຫັນຢູ່ ຂ້ອຍຄິດວ່າຊິເພິ່ນໄປຫຼິ້ນສາວບໍ່ ຫຼືວ່າ ໂອ້ຍເນາະ ນ້ອງຈ້ອຍຄືບໍ່ເຫັນຊົ່ວໂມງ. ໂອ້ຍ ຢ່າເລີຍນະ ຄິດວ່າເນາະ ປົກກະຕິບໍ່ໄດ້ເຄີຍ ເຮັດວຽກເມື່ອຍຊິໄປຫຼິ້ນຜູ້ສາວ ໃຜໄດ້ຊິມັກເນາະ. ໂອ້ ໃຜໄດ້ຊິມັກແຂ່ງ ແຂ່ງກໍແຂ່ງຫຼາຍໆບໍ ໂຍເນາະ ຍາມໜາວແຂ່ງແຕກເນາະ. ໂອ້ ລາຍກໍມັນບໍ່ກ່ຽວໄດ້ ມັນເນາະ. ບໍ່ຄືຈັ່ງຄົນກັບຜູ້ຊ່ວຍເນາະ. ຮະ ມັກເນາະ. ໂອ້ ຄົນກັບຜູ້ຊ່ວຍມັກໂລດວ່າ ນີ້ຄືກັນແລ້ວ ໃຜຊິມັກອີກ. ໂອ້ ບໍ່ມັກເນາະ. ບໍ່ໃຫ້ມັກດອກ ມັນຍັງນ້ອຍໆຢູ່. ຂະໜາດຜູ້ຍິງ ອັນຜູ້ຍິງມາ ສົມມຸດຜູ້ຍິງມາຍັງຄ່ອຍໄລ່ນີ້ແຫຼະ ບໍ່ມັກ. ບໍ່ ຍັງນ້ອຍຢູ່ເນາະ. ຍັງນ້ອຍຢູ່ ບໍ່ໃຫ້ເອົາ. ຫຼິ້ນຕາມພາສາເດັກນ້ອຍແຫຼະ ຫຼິ້ນກໍໄດ້ເນາະ. ຫຼິ້ນນຳໝູ່ນຳຄູ່ຄ່ະເນາະ. ຄູ່ບໍ່ຢ່າແລ້ວ ຄັນວ່າເຮັດແລ້ວຄ່ອຍມາຫຍັງໂລດລະ ມີວຽກບໍ່. ຄົບໄປຕາມພາສາເດັກນ້ອຍ ລະເລັກລະເລ່ນໄປຫັ້ນນະ. ຈະພູດຫ່ວງ ຮະ ນາງໝາຍຫັ້ນ ຕອນແລກມາອັດປະຕູນອນ ມາແລ້ວເພາະວ່າໄດ້ຜົວ ອ້າວ ເນາະ. ມັນຍັງລົມກັນຍາມໃດ ເຮັດຫຍັງຢ່າແລ້ວ ເຮັດຫຍັງຢ່າແລ້ວ ຂ້ອຍໃຫ້ເຫັນກັບຕາ ຂ້ອຍໄລ່ຍິງແລ້ວ. ຕາມລົມທາງໂທລະສັບວ່າຊັ້ນ ໂອ້ ແນວນັ້ນຄູ່ມື້ນີ້ ຄຸຍກັນທາງໂທລະສັບເບິດ. ໂອ້ຍ ເຈົ້າກໍຄ່ຳມາ ເຈົ້າກໍນອນຄືກັນ ເຈົ້າບໍ່ເຫັນດອກ. ບໍ່ກິນຂ້າວແລ້ວກໍບໍ່ໄດ້ຫ່ວງແລ້ວເນາະ. ໜາວເນາະ. ໜາວ. ເອົາ ສຳພີ່ນ້ອງເອີຍເນາະ. ປາໂທ້ ໂອເຄແລ້ວບາດນີ້ໄດ໋ ຈົບຄລິບ ລາຄລິບແລ້ວບາດນີ້ ຂ້ອຍກໍໄດ້ຊິຂໍໂຕເມືອກ່ອນ ຊິອອກໄປເຮືອນນອກພຸ້ນແຫຼະ ນີ້ກໍໄດ້ ເອົາເມືອອັນເບິ່ງແມ່ກ່ອນ ຈະເປັນຈັ່ງໃດ. ລາວກໍຫາກະລຸກມື້ວານນີ້ແຫຼະ ອີ່ແມ່ກໍໄດ້ ຫາກະລຸກມານັ່ງເບິ່ງວ່າ ຢາກເບິ່ງເຂົ້ານານ້ອງຈ້ອຍ ເພິ່ນວ່າ ຝືນມາໄດ໋. ສຽງນັ້ນກໍຍັງ ປູນຢ້ານມັນແຂງ ມັນຍັງກໍຊູ້ຢ່າງດຽວກໍໄດ້. ເປັນມັນໄດ້ ໂອ້ ເຈົ້າກໍປັ່ນເຂົ້າທາງນີ້ກໍເອົາຄົນ ອັນນີ້ກໍ 6 ໂມງ 7 ໂມງ ເພິ່ນຊິຂົນເຂົ້າເມືອກໍໄດ້. ແມ່ ມາເອົາໄດ້ ອຸ້ມລົງນ້ຳດົງວານນີ້ ຄ່ຳໆ ເພິ່ນວ່າໄດ້ບໍ່ ເພິ່ນວ່າ ແລ້ວຄ່ຳນີ້ ເອົາເນາະ ແຫຼະ ຊອບເພິ່ນ ເອົາແຕ່ ບໍ່ໄດ້ ບໍ່ໄດ້ ຢູ່ເຂົາຄ່ຳວ່າ. ເອົາ ຊະ ໂອເຄ ມັນສຳລັບຄລິບນີ້ກໍໄດ້ ຊິຂໍຕົວແລ້ວບັດນີ້ໄດ໋ເນາະ. ໂອ້ ຈົບຄລິບເລີຍໄດ໋. ກໍເອົາໄວ້ ເອົາ ຮະ ກິນເຂົ້າເມື່ອຍໂດ 20 ນາທີແລ້ວເນາະ. ໂອ້ ບໍ່ກິນເຂົ້າແລ້ວ ກໍມາພໍ້ກັນ. ເອົາ ສະບາຍດີພໍ່ຊ່ວຍ ສະບາຍດີສາວພຸດ ພີ່ນ້ອງເອີຍ ບາຍບາຍ ບາດນີ້ ບ້ານສວນ.